ຕັ້ງໃຈເດີພີ່ນ້ອງປ້ອງປາຍທຸກຜູ້ທຸກຄົນເນາະ. ເວລາມັນກະປະຊັດຊິດ ແລ້ວກະໃກ້ຈໍໝໍ້ເຂົ້າມາແລ້ວ ໃກ້ຊິຮອດສົງການແລ້ວ ໃກ້ຊິກັບບ້ານກັບຊ່ອງ ໃກ້ຊິເມືອພັກຜອກພັກຜ່ອນແລ້ວເນາະ. ເງິນຄຳດຳແກ້ວກະນັ້ນແຫຼະ ຄ່ອຍເກັບຄ່ອຍກຳຫັ້ນແຫຼະ ຄັນມາເກັບມາກຳຕອນນີ້ກະຄືຊິບໍ່ທັນແຫຼະພີ່ນ້ອງເອີຍ. ກະຄ່ອຍເບິ່ງ ຄ່ອຍຄິດເບິ່ງຄືກັນກັບຫຼາຍຄົນເນາະ ຂ້ອຍວ່ານີ້ໃດ. ເວລາແຕ່ກີ້ຫັ້ນຫາຫັ້ນນາ ຫາເງິນເນາະ ບໍ່ໄດ້ເກັບ ມີແຕ່ໃຊ້. ບັດພໍຊິເມືອກັບບອກກັບບ້ານແລ້ວ ຍັງບໍ່ເຖິງເດືອນສອງເດືອນນີ້ກະເອົາແລ້ວບາດນີ້ ລີບເກັບເງິນເກັບຄຳວ່າຊັ້ນໃດ ບອກກັບຕົວເອງ. ມັນເຮັດບໍ່ໄດ້ດອກພີ່ນ້ອງ ແນວນັ້ນເນາະ ມັນເປັນໄປບໍ່ໄດ້ດອກ. ຂ້ອຍກະງຶດກັບຄົນຄືກັນເນາະ. ຕົວຢູ່ກຸງເທບ ແຕ່ໃຈຢູ່ບ້ານເດ້ທຸກຄົນເອີຍ ຄູ່ມື້ທຸກວັນນີ້ເນາະ ເພາະວ່າເວລາມັນກະລ່ວງລ້ຳມາພີ້ແຫຼະທຸກຄົນເອີຍ. ຍັງອີກ 2 ວິກພີ່ນ້ອງ ກະໄດ້ກັບບ້ານກັບຊ່ອງແລ້ວ. ມ່ວນຄັກຢູ່ບ້ານເຮົາທຸກຄົນເອີຍ ໄປຫຼິ້ນຢູ່ບ້ານເຮົາພຸ້ນແຫຼະ ມັນຈັ່ງມ່ວນເນາະ ມ່ວນໂອ້ໂຫແຊວບ້ານເຮົາ ກິນແນວໃດກະໄດ້ ກິນພໍດີພໍງາມເດີທຸກຄົນເອີຍ. ອັນວ່າສຸລາເຫຼົ້າ ກິນເມົາແລ້ວເວົ້າໃຫຍ່ ບາງຄົນກະເນາະ ອັນວ່າສຸລາເຫຼົ້າ ກິນເມົາແລ້ວຮ້ອງໂຮ ກິນບໍ່ໂຮບໍ່ຮ້ອງ ມັນເສຍແປ້ງຜູ້ເພິ່ນຂາຍ ເພິ່ນວ່າເນາະ. ກິນໜ້ອຍເປັນຢາລະບາຍເນາະ ກິນຫຼາຍຂີ້ສົ້ງຊັ້ນເດ້ພີ່ນ້ອງເອີຍ. ລະວັງເດີ ໃຜກະສົງການປີໃໝ່ນີ້ລະວັງເດີ ຢ່າເປັນແນວນັ້ນເດ້ພີ່ນ້ອງເອີຍ. ພໍ້ກັນຢູ່ບ້ານເຮົາເດີທຸກຄົນເອີຍ ໃຜມີເວລາກະມາແວະຫຼິ້ນນຳເດີ ຜູ້ບ່າວກຸງເທບຊິກັບບ້ານແລ້ວ.